ເຈົ້າເນາະ ອີກເທື່ອໜຶ່ງ ສະບາຍດີອີກເທື່ອໜຶ່ງເນາະ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບການພິມຮ່າງທະບຽນເນາະ ຫຼືວ່າປຶ້ມທະບຽນຂອງນັກຮຽນຂັ້ນ ປ.5 ເນາະ ເຊິ່ງຊິມີຂັ້ນຕອນ ແລະ ວິທີການແນວໃດເນາະ ຢາກໃຫ້ອາຈານໄປຕິດຕາມເບິ່ງນຳກັນເນາະ. ເລີ່ມເລີຍເນາະອາຈານເນາະ. ນີ້ ຫຼັງຈາກທີ່ອາຈານເຂົ້າສູ່ລະບົບຂັ້ນເມືອງຂອງອາຈານແລ້ວ ແລ້ວໃຫ້ອາຈານໄປເມນູທີ 6 ຄືເກົ່າຫັ້ນແຫຼະອາຈານ. ເມນູທີ 6 ສອບເສັງ ປ.5 ມ.4 ນີ້ ອາຈານຄລິກດຸ້ມຊ້າຍໃສ່ນີ້ເນາະ ແລ້ວອາຈານກໍບໍ່ຕ້ອງໄປແຖບໃດນີ້ແຫຼະ ມັນຢູ່ແຖບນີ້ແຫຼະ ທະບຽນນີ້ເນາະ ທະບຽນນັກຮຽນນີ້ ອາຈານກໍມາເລືອກຂັ້ນຮຽນ ປ.5 ເນາະ ແລ້ວກໍໄປເລືອກໂຮງຮຽນ. ຂ້າພະເຈົ້າຊິເອົາໂຮງຮຽນເກົ່າແຫຼະ ປະຖົມສາທິດນີ້ເນາະ ປະຖົມສາທິດ ແລ້ວກໍມາກົດປຸ່ມລາຍງານເນາະອາຈານເນາະ ກົດປຸ່ມລາຍງານ ກະກວດເບິ່ງ ເຊັກເບິ່ງເນາະ ກ່ອນຊິພິມ. ຫຼັງຈາກນັ້ນອາຈານກໍມາກົດພິມເບິ່ງເນາະ ກົດພິມຕົວນີ້ເນາະ ກົດປຸ່ມພິມນີ້ ໂອເຄເນາະ. ຫຼັງຈາກກົດພິມແລ້ວ ກະລໍຖ້າແປັບໜຶ່ງເນາະອາຈານເນາະ. ອ້າວ ມັນຄືເປັນເຈ້ຍຕັ້ງໆເນາະ ອາຈານກໍມາປັບຢູ່ນີ້ ອາຈານ ເລເອົານີ້ເນາະ ເລເອົາ ອາຈານກໍມາປັບໃຫ້ເປັນແລນສະເຄັບເນາະ ອາຈານ ໃຫ້ເປັນເຈ້ຍທາງນອນ. ຈຶບເນາະ. ຕອນນີ້ເນາະ ມີທາງອາຈານກອງຄຳເນາະ ທາງເມືອງເຟືອງ ເພິ່ນວ່າ ອ້າວ ອາຈານ ມັນຕ້ອງແມ່ນສີ່ຄົນໃດ໋ ຕໍ່ໃບຫັ້ນນະເນາະ ຕໍ່ໃບ ຫຼືວ່າຕໍ່ເຈ້ຍກະດາດ A4 ໜ້າໜຶ່ງຫັ້ນ ອັນນີ້ມັນຫ້າຄົນ ແລ້ວເຮົາຊິໄປປັບຈັ່ງໃດເນາະອາຈານເນາະ ເຮົາຊິປັບຈັ່ງໃດ? ອາຈານກະໄປປັບຢູ່ນີ້ເນາະ ຂ້າພະເຈົ້າຊິແນະນຳໃຫ້ເດີ. ເອົາແບບງ່າຍໆ ກ່ອນຊິພິມອາຈານກໍຕ້ອງໄດ້ປັບ ແລ້ວກວດເບິ່ງເບິດທຸກໜ້າກ່ອນ ແລ້ວຈັ່ງພິມເນາະອາຈານເນາະ. ກະຄືກັນກັບພິມບັດເຂົ້າຫ້ອງຫັ້ນແຫຼະອາຈານ. ອາຈານກໍມາມໍເຊັດຕິງນີ້ອາຈານ ມໍເຊັດຕິງ ອາຈານກໍມາເລືອກເຈ້ຍ A4 ນີ້ໄວ້ເນາະ ແລະ ເປເປີນີ້ເປັນ 1 ຄືເກົ່າ ສ່ວນມາຈິນນີ້ມັນເປັນດີຟໍ ອາຈານກໍມາປັບເປັນຄັສຕອມເນາະ ແລະ ສະເກວກໍໃຫ້ປັບເປັນຄັສຕອມ ເພື່ອໃຫ້ມັນມີເສັ້ນສີຟ້ານີ້ຂຶ້ນມາອາຈານ. ແລະ ອາຈານຈະຫຍັບຢູ່ຫົວມັນເດີອາຈານ ຈະບໍ່ຫຍັບຢູ່ຕີນມັນ ເພາະວ່າຫົວມັນເຮົາເອົາໄວ້ໜີບເດ້ອາຈານເນາະ ເຮົາອາດຈະໜີບ ຫຼືວ່າໜີບທາງຂ້າງພີ້ຫວາອາຈານ ກໍບໍ່ເຂົ້າໃຈ. ໜີບທາງຫົວເຈ້ຍເບື້ອງຊ້າຍມືພີ້ຫວາ ແຕ່ວ່າອາຈານຕ້ອງຫຍັບນີ້ລົງມາເນາະ ຫຍັບ ຄລິກດຸ້ມຊ້າຍຂອງເມົາສ໌ຄ້າງໄວ້ໃສ່ເສັ້ນສີຟ້ານີ້ ແລ້ວກໍຈັບດຶງລົງມາແບບນີ້ອາຈານ. ລໍແປັບໜຶ່ງອາຈານ. ອ້າວ ໄດ້ແຕ່ສາມ ຄັນໄດ້ແຕ່ສາມ ອາຈານກໍຫຍັບຂຶ້ນອີກໜ້ອຍໜຶ່ງ. ລໍແປັບ ໄດ້ສີ່ແລ້ວເນາະ. ຫຼັງຈາກໄດ້ສີ່ແລ້ວ ອາຈານກໍໄປກວດເບິ່ງບາດນີ້ ແຕ່ລະໜ້ານະ ອາຈານປັບໜ້າໜຶ່ງມັນຈະໂອໂຕ້ດອກອາຈານ ມັນຈະໄດ້ສີ່ຄົນໄປເລີຍຕໍ່ໜ້າເນາະ. ນີ້ ອາຈານກໍກວດເບິ່ງເນາະ ເພາະວ່າຜ່ານມາຫັ້ນ ລະບົບເຮົາມັນຈະໄດ້ຢູ່ກະດາດໃບໜຶ່ງ ມັນຈະໄດ້ຢູ່ຫ້ານ້ອງນັກຮຽນທີ່ເຮົາຟິກໄວ້ຫັ້ນນະ. ແຕ່ວ່າວິທີແກ້ເນາະ ອັນສະເພາະໜ້ານີ້ກ່ອນ ກໍຄືໃຫ້ອາຈານປັບແບບນີ້ກ່ອນເນາະ. ນີ້ ຈະໄດ້ແບບນີ້ເດີອາຈານເດີ ກວດເບິ່ງໃຫ້ລະອຽດເດ້ ໃຫ້ມັນໄດ້ອັນນັ້ນລະຈັ່ງພິມເນາະອາຈານເນາະ ໃຫ້ມັນໄດ້ໜ້າໜຶ່ງສີ່ຄົນລະຈັ່ງພິມເນາະ. ກວດເບິ່ງ ແລະ ຖ້າໂຮງຮຽນໃດເນາະ ເຈີບັນຫາແບບໃດກະໃຫ້ຟ້າວແຈ້ງລົງເດີ ກ່ຽວກັບການພິມບັດເຂົ້າຫ້ອງ ຫຼືວ່າທະບຽນນັກຮຽນນີ້ເນາະ. ຄັນໄດ້ແບບນີ້ແລ້ວ ອາຈານປັບໄດ້ໜ້າສີ່ນ້ອງແບບນີ້ແລ້ວ ອາຈານກະກົດສັ່ງພິມເລີຍ ອາຈານເລືອກປຣິນເຕີເນາະ ເລືອກປຣິນເຕີນີ້ເນາະ ແລ້ວກະກົດສັ່ງພິມ. ແຕ່ວ່າຂ້າພະເຈົ້າບໍ່ໄດ້ລອງເບິ່ງເນາະ ລອງແຕ່ອັນນັ້ນ ກະໜ້າຈະໄດ້ນັ້ນແຫຼະ ຄືຊິບໍ່ມີບັນຫາດອກອາຈານເນາະ ກະມີແຕ່ສັ່ງພິມເລີຍ. ແຕ່ວ່າຄັນພິມໂຕໃດບໍ່ອອກເນາະ ເຈີບັນຫາແບບໃດກະຟ້າວແຈ້ງເນາະ ຟ້າວແຈ້ງລົງກຸ່ມຫັ້ນເນາະອາຈານເນາະ. ຂໍຂອບໃຈອາຈານ ກະຊິມີປະມານນີ້.